ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເຊິ່ງມື້ນີ້ກໍບ່າວລິງຊົນນະບົດກໍສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້ ເພາະວ່າມື້ນີ້ກໍເລີຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ອາດກະພີ່ໆນ້ອງໆ ໝູ່ບ້ານແຫ່ງໜຶ່ງນີ້ ເປັນວິຖີຊີວິດ ດຳລົງຊີວິດຂອງໝູ່ບ້ານ. ເອົາ ຈັ່ງໃດກໍຝາກຕິດຕາມ ກົດໄລກົດແຊ ຫຼືກົດ Subscribe ທຸກຄົນ ພີ່ໆນ້ອງໆ. ມື້ນີ້ກໍສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ເພາະວ່າດົນໆເທື່ອໜຶ່ງເດ້ທຸກຄົນເດ້ ເພາະມັນຄາວຽກຫຼາຍ FC ຫຼາຍໆຄົນຜູ້ຕິດຕາມຮັບຊົມວິດີໂອ ບ່າວລິງກໍສູ່ໝູ່ບ້ານແຫ່ງໜຶ່ງຄືເກົ່າ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ອັບເດດ ແລະຖ່າຍຄລິບ ເປີດວິດີໂອ ເປີດພາບ. ມື້ນີ້ກະຄືດົນໆເທື່ອໜຶ່ງ ມື້ນີ້ກະຄືປະມານ 5-6 ໂມງເຊົ້າເດ້ທຸກຄົນ. ເອົາ ຈັ່ງໃດກໍຝາກຕິດຕາມເດ້ ເພາະວ່າບ້ານເຮືອນຊານບ້ານຊ່ອງ ໝູ່ບ້ານນີ້ກະໃຫ້ FC ໄປລຸ້ນນຳກັນເດ້ທຸກຄົນ. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂົາວ່າມື້ນີ້ກໍຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຂັ້ນຕອນມື້ນີ້ກະຄືວ່າເຮືອນຊານບ້ານຊ່ອງຂອງໝູ່ບ້ານນີ້ກະຄັ້ງແລກໃນຊີວິດຫາກະມາມື້ນີ້ນະ ມາອັບເດດ. ອັນນີ້ແມ່ນສວນເຂົາເຈົ້າເຮັດປູກໝາກຫຸ່ງເດີທຸກຄົນ. ແມ່ນໝູ່ບ້ານນີ້ແມ່ນໝູ່ບ້ານຄັ້ງໜຶ່ງໃນ ຫ່າງຈາກຕົວເມືອງປະມານ 100-200 ກິໂລແມັດເດ້ ເພາະວ່າໝູ່ບ້ານນີ້ແມ່ນໝູ່ບ້ານຄັ້ງໜຶ່ງໃນກໍຊົນນະບົດ ຫ່າງໄກສອກຫຼີກ. ຕອນນີ້ໄປທີມງານເຮົາສາມຄົນຄືກັນເດ້. ໝູ່ບ້ານນີ້ແມ່ນໝູ່ບ້ານປາເສະ ເມືອງນອງ ແຂວງສະຫວັນນະເຂດ ເພາະວ່າໝູ່ບ້ານນີ້ມັນໃກ້ໆຕົວເມືອງເດ້ ເພາະວ່າສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ ປະມານ 8 ກິໂລ ແລະ 9 ກິໂລແມັດເດ້ທຸກຄົນ ເພາະວ່າບ້ານນອກຂອງມາລຶກລັກ ຢູ່ຖ້ຳແກ້ມປ່າເດ້ ເພາະວ່າທຳມາຫາກິນ ເຂົາເຈົ້າຫາຢູ່ຫາກິນກະແມ່ນປະມານນີ້ເນາະ ເພາະຕິດແມງຈິຈອກຈິຈັນ. ອັນນີ້ໜ້າບ່ອນເຂົາປູກເຄື່ອງຕ່າງໆເດ້ ເພາະວ່າໝາກນັດໝາກຫຍັງກະເຂົາເຈົ້າປູກແບບນີ້ເດ້ ເພາະວ່າສຳບາຍຢູ່ນີ້ມັນມີນ້ຳມີຫຍັງກະປະມານນີ້ເນາະທຸກຄົນ. ຕອນນີ້ຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ເພາະວ່າດົນໆເທື່ອໜຶ່ງເດ້ທຸກຄົນ ເພາະມັນຄາວຽກຫຼາຍ. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງໃນ ສປປ ລາວ ແຂວງສະຫວັນນະເຂດ ດຳລົງຊີວິດ. ມື້ນີ້ກະມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກະ FC ຫຼາຍໆຄົນຜູ້ຕິດຕາມຮັບຊົມນະ. ຕອນນີ້ປະມານ 5 ໂມງປາຍໄດ໋ ປະມານ 8 ໂມງ 9 ໂມງລະ ໝູ່ບ້ານນີ້ມັນ ເຂົາເຈົ້າໄປໄຮ່ໄປນາເບິດເດ້. ເພາະວ່າສ່ວນຫຼາຍລິງກະບໍ່ໄດ້ພົບຄົນໄດ໋ທຸກຄົນ ເພາະວ່າເດີນທາງມັນໃກ້ໆ. ອັນນີ້ເດີນທາງແຕ່ເຊົ້າໆ ແຕ່ບໍ່ເຫັນຄົນຄືກັນເນາະ. ເພາະຕອນນີ້ມັນອັບເດດຂອງວິຖີຊີວິດຂອງໝູ່ບ້ານນີ້ກະ ເຮືອນຊານຂອງເຂົາເຈົ້າກະດຳລົງຊີວິດມື້ນີ້ກະບໍ່ຄືຫຼູຫຼາເນາະ ບ້ານນອກຄອກນາ. ກະຂັ້ນຕອນມື້ນີ້ກະໃຫ້ FC ຕິດຕາມຮັບຊົມ. ອັນນີ້ບ່ອນກອງຟືນໄຟເດ້ ເພາະວ່ານີ້ ບ່ອນນີ້ບ່ອນເຂົາກອງຟືນ ຟືນນີ້ແມ່ນຊາວບ້ານສ່ວນຫຼາຍເຂົາເຈົ້າກອງໄວ້ແລ້ວຕາກໃຫ້ມັນແຫ້ງ ແລ້ວກະຈັ່ງມາດັງໄຟໄດ້ທຸກຄົນ. ເພາະວ່າໝູ່ບ້ານນີ້ເຂົາເຈົ້າດັງໄຟສ່ວນຫຼາຍຟືນໄຟຢາງໂບງເດ້. ຟືນໄຟຢາງໂບງນີ້ແມ່ນສ່ວນຫຼາຍອັນມີປະໂຫຍດ ເຮັດຟືນເຮັດໄຟເດ້ທຸກຄົນ. ອັນນີ້ແມ່ນຊາວບ້ານ ເຂົາເຈົ້າມັນໄປໄຮ່ໄປນາເບິດເດ້. ໂອ້ ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າປູກໄມ້ວິກເດ້ ເພາະວ່າຄົນຈີນມາ ກະພຸຍ ປຸຍ ພຸຍ ທຸກຄົນ ເພາະວ່າມັນໃຫ້ພຸຍພຸ້ນ. ເອົາ ຄລິບນີ້ຈົບພຽງເທົ່ານີ້ເດີທຸກຄົນ ມື້ໜ້າອັບເດດໃໝ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເອົາ ຄລິບນີ້ກໍເຂົ້າກັບຄຳວ່າໃຫ້ພີ່ນ້ອງ FC ຫຼາຍໆຄົນຢູ່ດີມີແຮງ ເຈັບຢ່າໄດ້ໄຂ້ບໍ່ມີທຸກຄົນເອີຍ. ບາຍບາຍ.